ລັດຖະທຳມະນູນແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນກົດໝາຍພື້ນຖານຂອງລັດ ຫຼື ກົດໝາຍແມ່ຂອງລະບອບປະຊາທິປະໄຕປະຊາຊົນລາວ ທີ່ກຳນົດກ່ຽວກັບລະບອບການເມືອງ, ລະບອບເສດຖະກິດ, ສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສິດພັນທະຂອງພົນລະເມືອງລາວ, ການຈັດຕັ້ງລະບົບແຫ່ງລັດໃນຂັ້ນຕ່າງໆຂອງລະບອບປະຊາທິປະໄຕ ແລະ ອື່ນໆ. ເປັນເຄື່ອງມືພື້ນຖານໃນການຄຸ້ມຄອງຂອງລັດ, ຄຸ້ມຄອງເສດຖະກິດສັງຄົມຂອງລັດເຮົາ, ແນໃສ່ເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ທີ່ເປັນພື້ນຖານໃຫ້ແກ່ການພັດທະນາປະເທດຊາດ. ແມ່ນໝາກຜົນລວມຍອດຂອງການປະຕິວັດຊາດ ປະຊາທິປະໄຕປະຊາຊົນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ມັນແມ່ນໝາກຜົນອັນໃຫຍ່ຫຼວງຂອງປະຊາຊົນລາວບັນດາເຜົ່າ ໃນພາລະກິດປົກປັກຮັກສາ, ສ້າງສາ, ພັດທະນາປະເທດຊາດ ທີ່ເປັນການຢືນຢັນເຖິງຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດລາວເຮົາ. ຊົມເຊີຍວັນລັດຖະທຳມະນູນແຫ່ງຊາດ 15 ສິງຫາ 1991 ຫາ 15 ສິງຫາ 2026 ຄົບຮອບ 35 ປີ ຢ່າງສຸດໃຈ.